ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນນະຄະ ສະຫວັດດີຕອນອະໄລເອີຍ ສະຫວັດດີຕອນ 11 ໂມງຈ້າ ພີ່ນ້ອງຈ້າ ຊິມາເກັບຢານາງ ຊິເກັບຢານາງໄປແກງໜໍ່ໄມ້ຈ້າພີ່ນ້ອງ ຢາກກິນແກງໜໍ່ໄມ້ອີກແລ້ວ ກິນຊຸມື້ກໍບໍ່ເບື່ອດອກຈ້າ ອັນນີ້ເຫັນໃນອຳມາລາເພິ່ນວ່າ ມື້ສາວລອຍມາ ເພິ່ນວ່າເພິ່ນຖ້າກິນແກງໜໍ່ໄມ້ ເພິ່ນຢາກກິນແກງໜໍ່ໄມ້ ແກງໝວດໜໍ່ໄມ້ນີ້ ນ້ອງຢານາງແຈ້ງວ່າງາມ ງາມ ຢາກກິນແກງໝວດໜໍ່ໄມ້ ກໍເລີຍ ມື້ນີ້ໄດ້ ກໍເລີຍຊິເອົາໄປແກງສູ່ພວກເພິ່ນກິນກັບໝູ່ພ້ອມ ໝູ່ ກິນກັບໝູ່ຊຸມແຊວຫຼາຍຄົນພີ່ນ້ອງ ຢາກກິນໝວດໜໍ່ໄມ້ ກໍເລີຍມາເກັບຢານາງ ເກັບຢານາງຈັ່ງຊິໄປ. ຢານາງນະເກັບດຸໆ ມາເກັບຢານາງຈ້າ ເກັບດຸກໍມີຄືເກົ່າພີ່ນ້ອງ ມັນຫຼາຍ ມັນງາມ ມັນຂຽວເຕັມຢູ່ນີ້. ເກັບຢານາງ ກໍມາເກັບຢູ່ເຮືອນອ້າຍ ເຮືອນພີ່ນາງນີ້ພີ່ນ້ອງ ຢານາງ ໄດ້ຢານາງ ແລ້ວກໍໄດ້ໜໍ່ໄມ້ ໄມ້ຖົງໜຶ່ງ ຢານາງຖົງໜຶ່ງຈ້າ ພ້ອມເດີນທາງກັນ ເຮົາໄປແກງໜໍ່ໄມ້ບ້ານອຳມາລາພີ່ນ້ອງ ໜໍ່ໄມ້ຖົງບັກໃຫຍ່ ເຖິງບ້ານອຳມາລາແລ້ວຈ້າ ເຖິງຕູບແລ້ວພີ່ນ້ອງ ໜໍ່ໄມ້ ແຕ່ຍັງບໍ່ເຫັນເຈົ້າຂອງເຮືອນ ຈະຢູ່ໃສ ຍັງໄມ່ເຫັນໃຄເລີຍ ນັດໝູ່ມາກິນແກງໜໍ່ໄມ້ ຈະເອົາແກງໜໍ່ໄມ້ມາກິນອີກແລ້ວ ດຽວໄດ້ຊະພີ່ນ້ອງ ຜູ້ບໍ່ທັນໄດ້ກິນພັດຢາກ ຜູ້ທີ່ກິນແລ້ວກໍໄດ້ກິນໄປແລ້ວ ນ້ຳມັນບົກລົງຫຼາຍເຕີບແລ້ວນີ້ ຝົນບໍ່ຕົກ. ຜັກບົກນະ ຫາກະປູກນະ ອອກເຕັມເລີຍ. ຊ່າງມາເຮັດເຮືອນບ່າວອອຍ ເຮັດເຮືອນສາວລອຍແລ້ວ ຈົ່ມຫຼາຍມື້ຊ່າງບໍ່ມາຈັກເທື່ອ ຄືຊິດີໃຈແລ້ວຊ່າງມາແລ້ວ. ນາງປອກໜໍ່ໄມ້ຖ້າ ທີ່ທ່ານແກະແລ້ວ ຖ້າສຸມາແກະເນາະ ຄຳເດ້ຊະ ມັນບອກມັນມາໄປຫາຊື້ຜັກ ເຫັນມັນສົ່ງມາຢູ່ ມັນກຳລັງຫັ່ນໝາກແຕງຢູ່. ສະຫວັດດີຈ້າ ຊ່າງມາແລ້ວ ສະບາຍດີ ฉันขึ้นคาทอง ໄມ່ມີເຈົ້າຂອງ ກູກໍສະບາຍດີ. ເຮີ້ຍ ລົມພັດເຢັນບ່ອຍໆ ພັດຢາກນອນ ເຢັນໆ ມື້ນີ້ສະພັດເຢັນແທ້ ຕັ້ງເຢັນພີ່ນ້ອງ ມື້ນີ້ ພັດຢູ່ໃນຕູ້ ພັດລົມ ພັດອາກາດຄຶ້ມໆ ພັດລົມພັດເຢັນໆ ຫັ້ນນະ. ເຮີ້ຍ ມັນຄືແຕ່ງຕົວເດັກນ້ອຍ ເອົາຊຸດມາແຕ່ໃສ? ມັນຄືແຕ່ງຕົວແບ້ວແທ້ ມັນເອົາຊຸດມາແຕ່ໃສ? FC ຝາກມາໃຫ້. ໂອ້ຍ ບໍ່ວ່ານີ້ເປັນອີເຖົ້າ ນີ້ເປັນອີນ້ອຍບໍ່? ມື້ນີ້ເປັນອີນ້ອຍ ບໍ່ວ່ານີ້ເປັນອີເຖົ້າ ເບິ່ງແຕ່ຊຸດນາງນະ. ຍອມຮັບເດ້ ມື້ວານນີ້ຕັ້ງຂະໝອກຂະແໝະ ອັນ ໝູ່ບ້ານນະ ມອຍໆ ແມ່ໆ ລ່າເລີງແລ້ວນີ້ແຫຼະ ດີແລ້ວ ອີນ້ອຍ. ເດ້ ຊ່າງກໍມາເຮັດເຮືອນແຫຼະ ແລ້ວຈັ່ງຖາມເຂົາບໍ່? ມັນໄດ້ຖາມບໍ່? ຖາມເລີຍ ໃຫ້ເຮືອນອອຍແລ້ວພຸ້ນແຫຼະ ເຂົາຈັ່ງໄດ້ເຮັດກັນ. ແສນປາຍ ເປັນເສັດເບິດນະ. ຮະ? ເປັນເສັດເບິດນະ. ເທກໍ່ ໃສ່ກະຈົກ ຮຽບຮ້ອຍ. ຊິເວົ້າແລ້ວກໍເຂົ້າໄປພ້ອມ ພ້ອມເຂົ້າຢູ່ ແສນເທົ່າໃດ? ແຄ່ບໍ່ໄດ້ຕົບແຕ່ງນີ້. ແມ່ນ ແຄ່ແບບວ່າກໍ່ສາບແລ້ວກໍໃສ່ກະຈົກ ແຕ່ວ່າເຮົາຢາກເຂົ້າຢູ່ກໍໄດ້ ກະສ່ຳແລ້ວແຫຼະ ເຮືອນນີ້ເຂົາບໍ່ໄດ້ຕົບແຕ່ງຫຼາຍ ເຂົາບໍ່ໄດ້ກຣີດບົວອີນ້ອງ. ເລີຍຕົບແຕ່ງຂອບບົວ ຍັງມັນປານ ໃສ່ກະຈົກໃຫ້ຮຽບຮ້ອຍ. ຈັກ ບໍ່ແນ່ໃຈ ບອກວ່າ ມາເວົ້າເລື່ອງຫຼັກໆ ມື້ເຊົ້າມັນມາຖາມ ກໍໄປບອກກູ ກູນັ່ງເຮັດກິນຢູ່. ແສນເທົ່າໃດ? ຈັກ ດຽວຈະຄຸຍກັບລາວໃໝ່. ຄັນວ່າເບັດເສັດແລ້ວ ອັນໃສ່ກະຈົກພ້ອມເຂົ້າຢູ່ນະ ແສນມັນກໍພໍເຮັດເດ້ເຮີ້ຍ 200,000 ກໍພໍເຮັດໄດ໋ ຄັນວ່າແລ້ວເລີຍນະ. ຄັນເວົ້າແລ້ວໃສ່ກະຈົກ ໃສ່ຫຍັງແລ້ວລຽບຮ້ອຍ ໃສ່ແລ້ວກະສ່ຳແລ້ວແລ້ວ. ເຮືອນນີ້ມັນບໍ່ໄດ້ຕົບແຕ່ງຫຼາຍ ເຮືອນນີ້ເຂົາບໍ່ໄດ້ມາກີດບົງກີດບົວ. ກົວມັນຟັງຜິດ. ມັນຟັງຜິດ ຫຼືກູຟັງຜິດບໍ? ແລ້ວຈະຖາມໃໝ່. ຄັນວ່າພ້ອມກະຈົກແລ້ວ ມັນກະພ້ອມເຂົ້າຢູ່ແລ້ວອີນ້ອຍ. ເຮືອນອັນນີ້ເຂົາບໍ່ໄດ້ຕົບແຕ່ງຫຼາຍ ບໍ່ໄດ້ ກົວຢ້ານແຕ່ເຂົາວ່າໃສ່ແຕ່ອັນໂຄງກະຈົກໄວ້ກົວ. ແມ່ນຈັກ ຊິມາປອກໜໍ່ໄມ້ພີ່ນ້ອງ ໄມ້ໄປຫັກມາໃໝ່ໆ. ກໍຢູ່ເຮືອນເຂົາກໍແກງໜໍ່ໄມ້ບໍ່? ແກງໜໍ່ໄມ້ຫຍັງ? ແກງໄມ້ກໍໄປຫາມາ. ອໍ ກໍໄປຫາໜໍ່ໄມ້ ເຂົາໄປຫາໜໍ່ໄມ້ບໍ່? ຈີ່ ໃສ່ຈີ່ເນາະ. ເອີ ໃສ່ຈີ່ ວ້າ ແຮງຄັກເລີຍ ໃສ່ຈີ່ມາໃສ່ແກງໜໍ່ໄມ້ພີ່ນ້ອງ ຄືຄັກແທ້ວະ. ມັນລົດແນວຄັກເລີຍນີ້ນະ ມັນກໍເບິດຄັກໄດ້ແກງໜໍ່ໄມ້ໃສ່ຈຸດຈີ່ນີ້ແລ້ວ. ໃສ່ນ້ຳກ່ອນ. ຄືຄັກແທ້ວະ. ນ້ຳມັນກະແພງໂພດ. ມາຈ້າ ມາປອກໜໍ່ໄມ້ ບໍ່ເຫັນດອກຄົນງາມນະ ມາບໍ່ລະ ຖືວ່າປອກຊ່ອຍກັນເສັດແລ້ວ. ແກງໜວດໜໍ່ໄມ້ບໍ່ໄດ້ແລ້ວງ່າຍເດີ. ຖ້າຊິວ່າໜວດໜໍ່ໄມ້ບໍ່? ເຄີຍໄປໄດ້ ເຄີຍນັບທຸລະກິດ ນັບແຕ່ເງິນຈະມາປອກໜໍ່ໄມ້ ເຄີຍໄດ້ມາເລີຍ. ໜ້ອຍໂພດເນາະ ເຂົ້າເບືອນີ້. ເອີ ມັນຊິບໍ່ຂຸ້ນ. ເຫັດຫູໜູ ເຫັດເຂັມອີກແລ້ວ ໝາກບວບ. ແມ່ນ ເຄື່ອງມັນຫຼາຍຢູ່ເດ້. ແກງຫຼາຍໆ ແລ້ວເຮີ້ຍ ບັດບໍ່ເບິດ ເຮົາກໍຫໍ່ມາໄວ້ກິນມື້ແລງ. ເຄິ່ງໂລ ຊື້ໂລໜຶ່ງ ແລ້ວໄປປັນໄວ້ເທົ່ານັ້ນ ເຄິ່ງ ຄົນລະເຄິ່ງ. ຊື້ໃສເຮີ້ຍ? ເຂົາຂາໝູ. ໂລເທົ່າໃດໝູດຽວນີ້ນະເຮີ້ຍ? ໂລລະ 120. ໂລແຊບວ່າຂຶ້ນແດ່ເນາະ. ຂຶ້ນນຳໃດ. ຂຶ້ນແດ່ ແຕ່ກ່ອນອັນນີ້ໂລລະ 100 ຫຍັງໃດ. ສຸດແຕ່ຄິດເຫັນອີແຕງມັນໄປຫາມາແລ້ວມັນແກະໄປຂາຍຖົງລະ 20 ບາດຫັ້ນນະເຮີ້ຍ. ຖົງລະ 20 ບາດໄດ້ບັກຫຼາຍ ແກະໄດ້ເພື່ອຊິແລ້ວພີ່ນ້ອງເອີຍ. ແມ່ນໆ ເທົ່ານັ້ນເລີຍ ເຫັນເຂົາເອົາລົງເຟສ ກໍຈະໄດ້ເງິນ 20 ບາດ. ເວລາແມ່ຂອງຕີເພິ່ນໄປຫາ ເພິ່ນແກະໄປຂາຍຖົງລະ 20 ບາດນະ ຖົງໜຶ່ງກໍພໍແກງ. ບໍ່ໄດ້ງ່າຍເດ້ປອກໜໍ່ໄມ້. ເພາະວ່າຊິເປັນເຫັດເປັນຫອນເປັນໜໍ່ໄມ້ເປັນຫຍັງກະຊ່າງ ຍາມຫາຍາມເກັບນະມ່ວນ ຍາກຍາມແກະຍາມສ້ອມນີ້ແຫຼະ. ມັນກຳລັງແຕກກະເຕັມໜໍ່ໄມ້. ວ່າແຕ່ມັນຊຸ່ມນະ ອອກຄັກໆ ງາມນະ. ມັນມາສາມມື້ສອງຄືນ. ເອີ ເຮົາມີແລ້ວກໍເຂົ້າມາຢູ່ນະເນາະ. ເອົາອີກແລ້ວ ອີປອບອັນນີ້ ເອົາອີກແລ້ວ. ອີນີ້ກໍຊິມາຍຸໃຫ້ໝູ່ FC ແລ້ວ ເຈີ FC ແລ້ວ FC ກໍຍຸແລ້ວ ໝູ່ຍັງຊິມາຍຸອີກບໍ່ຄະ? ເອົາໄປໃຜ ເຂົາຊິມາວັນເກີດແມ່ນຕິ? ວັນເກີດມຶງນະ ວັນທີເທົ່າໃດເກາະ? ທີ 4 ທີ 4 ເດືອນ 5. ເຮີ້ຍ ເຮັດເປັນທີມເຮີ້ຍປະ ເອົາທີມຫຍັງດີ ມັນຈັກມ່ວນ. ຊາວໄຮ່ຊາວນາເດີ ຊູຈະໄປເອົາອັນທີມຍາກເດີ. ອ້າວ ເອົາທີມຫຍັງ? ເອົາທີມຍ້ອນຍຸກໂບລານບໍ່? ຊຸດລາວເຂົາໃສ່ສະໄໝກ່ອນເຮີ້ຍ ແບບໃສ່ຜ້າຝ້າຍ ຊຸດອັນນັ້ນແມ ໄປເຮັດເປັນແຕ່ງຜ້າ ແຕ່ວ່າງາມໆ ຊິໄດ້ເຮັດໃນງານວັດພູຈຳປາສັກ ເຂົາເຈົ້າອັນນັ້ນນະແມ ເຂົາເຈົ້າອັນແຕ່ງຍ້ອນຍຸກ ແລ້ວເຂົາລຳຖວາຍໄປເຮີ້ຍ. ພີ່ທອດແຈ້ງປານ້ອຍເນາະ. ເອົາ ມື້ນັ້ນກູບໍ່ໄດ້ມາເນາະ. ມາແກະໆ. ເອີ ເອີຍ ເວົ້າເລື່ອງທີມນະສູ ເອົາທີມຫຍັງ? ເອົາທີມຊາວນາບໍ່? ທີມສິ້ນແຕ້ມບໍ່? ສິ້ນແຕ້ມເສື້ອໝາກກະແລັງບໍ່? ເອົາໂຕມັນງ່າຍໆບໍ່? ບໍ່ໄດ້ລົງທຶນນະເດ້ ເສື້ອຜ້າທີ່ມີໃນຕູ້. ເອົາທີມຕັ້ງແຕ່ເສື້ອຜ້າຢູ່ໃນຕູ້. ຊາວພຸດວັນເກີດອາບາລາ ພີ່ນ້ອງ ເອົາທີມຫຍັງ? ອອກກອບເຂດຢູ່ FC ເອົາທີມອະໄລດີ? ຊຸດເຮົາມີແລ້ວ ຊຸດຫຍັງວະ? ເອົາທີມຍ້ອນຍຸກຕິ ເສື້ອໝາກກະແລັງ. ມາກິນໃນນີ້ເນາະ. ກິນຈະ ເອີ ກໍກິນຕູບມັນຢູ່ແລ້ວ ມັນຈະເຂົ້າ ມັນຈະຢູ່ ມັນຈັ່ງໄດ້. ໂອ້ຍ ເວົ້າລິກກໍຢາກເດ້ ກູບໍ່ໄດ້ຕິສອດແຈ້ງແຕ່ເຫິງເລີຍ. ວົ້າແລ້ວກໍໄດ້ ໂພດຫຼາຍ. ປອກໜໍ່ໄມ້ນີ້ ຄິດເລື່ອງທີມກ່ອນນະ ໃຫ້ມັນຕື່ນເຕັ້ນ ມັນຈະງາ ແບບວ່າເຮົາມາງານແລ້ວ ແບບວ່າເຮົາເຫັນກັນ ມັນໄດ້ຫົວຂວັນກັນຫັ້ນນະ ວ່າໃຜຊິໄດ້ເຮັດ ໃຜຊິແຕ່ງແບບໃດແບບໃດ ທີມຫຍັງດີວະ? ລຸ້ນເອົາບໍ່? ກໍນຸ່ງທຳມະດາລະວ່າ ທີມຫຍັງດີວະ? ທີມຫຍັງເອີຍ? ທີມອາຊີບນາຍພານເຂົາເດ້. ເອີ ອາຊີບນາຍພານເນາະ. ເອີ ມຶງຢາກເປັນຫຍັງແລ້ວກໍແຕ່ງມາຊີ້ບໍ? ອາຊີບນາຍພານ ແອໂຮສເຕສ. ກໍໃສ່ຊຸດແອໂຮສເຕສມາ. ອາຊີບນາຍພານມຶງໄປເລີຍ ກະ ມຶງຊິໃສ່ຊຸດໃດບັດນີ້? ໃສ່ຊຸດແຊັກມາບໍ? ໃສ່ຊຸດສາຍດ່ຽວ. ເອີ ໃສ່ທູພີດ. ເອີ ຄືໄດ໋ເຮີ້ຍ. ເອີ ແຊັດບອກອີຊີເດີ ອາຊີບໃນຝັນເດີ ວັນເກີດນະ ໃສ່ຊຸດອາຊີບໃນຝັນ. ເປັນຊາວນາກໍໃສ່ສິ້ນແຕ້ມ ໃສ່ບັກກະແລັງມາ ແບກໄຖມາພ້ອມ. ມັກອາຊີບຊາວນາຊາວສວນ ເປັນແອໂຮສເຕສ. ອາຊີບນັ່ງກິນນອນກິນ ຊິນຸ່ງ ຊຸດນອນເລີຍ ຊຸດນອນເລີຍ ໝອນຜ້າຫົ່ມບໍ? ເອີ ແລ້ວກໍອັນຂອດໝອນຫັ້ນນະ ຂອດໝອນ ຂອດໃສ່ຜ້າຂະມ້າເລີຍມັດ ຊາຍສາດບໍ່ນ້ອຍ. ຂອດໝອນຂອດສາດ ແລ້ວກໍແບກມາຍ່າງເຂົ້າມາງານນະ ຄືຊິເປັນຕາຫົວເນາະ. ອາ ຈັດທີມມັນກໍເປັນຕາຫົວເດ້ ບໍ່ຕາສີ. ເອົາທີມເນາະ ອາຊີບໃນຝັນເນາະ. ອາຊີບໃນຝັນ ກູຊິອາຊີບຫຍັງເນາະ ກູຊິຄິດອອກບໍ່? ອາຊີບກໍຍັງບໍ່ພໍ້ບໍ? ເອີ ກູມັກອາຊີບຫຍັງວະ? ຊິເປັນແອ ກໍບໍ່ມີຊຸດແອອີກ ໄດ້ລົງທຶນອີກ ແອໂຮສເຕສວ່າ. ມັນເປັນແອອາກາດເດ້ເນາະ ມັນກໍໄດ້. ເອີ ຊຸດແອບໍ່ມີ ຊຸດຫຍັງວະ? ຊຸດທະນາຄານເດ້ເຮີ້ຍ ໄປຢືມຊຸດອີລອຍມາໃສ່ກ່ອນເດີ. ຄ່ະ ການເງິນ ຄ່ະ ຂ້າລາຊະການ. ມີເທົ່າໃດຄະ? ເທົ່າໃດຄະ? ມີຈ້າ ຈ້າ ຄ່ະ. ວ່າເພື່ອນຊິຈັດງານວັນເກີດອຳມາລາຕື່ນເຕັ້ນ ພີ່ນ້ອງ ຈັດເປັນທີມວ່າຊັ້ນ ອາຊີບໃນຝັນວ່າຊັ້ນ. ຕາຍແລ້ວ ຊິເປັນຫຍັງດີວະ? ຊິມີຊຸດຢູ່ແລ້ວ ເປັນຫຍັງ? ເປັນຊາວນາຕິ? ເປັນເຄີຍ ເປັນກະໃສ່ທູພີດມາ. ຊາວນານະ ເຮົານະບໍ່ນະ ເຮົາກໍໄດ້ເປັນແລ້ວ. ເຈົ້າພາບຊິໃສ່ທູພີດພຸ້ນນະ ຕາຍແຫຼະບັດນີ້. ພາບວັນເກີດໃສ່ທູພີດວ່າຊັ້ນ. ຄິດກ່ອນເດີ ຊິເປັນແອບໍ່? ເປັນເຈົ້າໜ້າທີ່ທະນາຄານ. ຊຸດແອລາວກໍງາມແມ່ນເອີຍ ແຕ່ເຂົາໃສ່ສິ້ນເນາະ. ວ່າຊຸດແອລາວກໍງາມເດ້. ງາມເບິດນັ້ນແຫຼະ ຖ້າມັນເປັນຢູນິຟອມອອກມາເດ້. ຊິເປັນແອໂຮສເຕສ ແອໂຮສເຕສ ສ່ຳຊິແກະພີ່ນ້ອງເອີຍ. ພຸ້ນແຫຼະພີ່ນ້ອງ ໂອ້ຍ ເກືອບຊິແລ້ວ ເອີຍ ກະເດາະບໍ່? ກິນເຂົ້າແລງພໍດີ. ພີ່ນ້ອງຈ້າ ຊິຝາກບັນຍາກາດສ່ຳນີ້ ພີ່ນ້ອງ ຖ້າກິນແກງໜໍ່ໄມ້ນຳກັນນະຈ້າ. ບໍ່ໄດ້ຊວນອີສີເນາະ ມັນຢູ່ເຮືອນຢູ່ ມັນຊວນມັນຢູ່ ຊວນພໍ່ສຽງມາກິນແກງໜໍ່ໄມ້ຢູ່ ເຫັນເມັ້ນ ເຫັນຄລິບຢູ່. ເຮັດຈ້າ ພີ່ນ້ອງຈ້າ ຢ່າລືມນະຄະ ວັນເກີດອຳມາລາ ທີມອະໄລນະ? ອາຊີບໃນຝັນ. ຜູ້ໃດມີອາຊີບໃນຝັນແລ້ວກໍແຕ່ງທີມມາມື້ນັ້ນ. ແຊັດໃຫ້ສີ ມັນຊິຫົວບໍ່ຈັກ.